ເພິ່ນມອງຫົວເຂົ່ານັ້ນເນາະ ທຳອິດເພິ່ນຄິດວ່າເປັນວັນນະໂລກກະດູກໂຕນີ້ ວັນນະໂລກກະດູກຫັ້ນນະ ແຕ່ວ່າມາເບິ່ງໃໝ່ອີກບາດເທື່ອໜຶ່ງເນາະ ໂຕນີ້ນະ ເນື່ອງຈາກວ່າເພິ່ນບໍ່ໄດ້ຮັກສາໃຊ້ໄລຍະ ໝາຍຄວາມວ່າບໍ່ໄດ້ຮັກສາເປັນເວລາໄລຍະດົນຫັ້ນນະ ປະມານ ຄັນໄດ້ຕັດໄດ້ຜ່າແລ້ວກໍເປັນເດືອນພຸ້ນແຫຼະ. ອັນນັ້ນວ່າຫາຢ້ານເຮົາຊິຖາມພວກນ້ອງນຸ່ງນັ້ນແຫຼະ ຈະເປັນຈັ່ງໃດ ຖ້າວ່າ ຄັນວ່າໃຈເນາະ ໃຈອ້າຍນີ້ ອ້າຍຊິຕີກັບ ເອົາມືລົງກ່ອນນະ ເອົາມື ໂດຍ ຕີ ເອົາ ພີ່ນ້ອງເນາະ ຕັດພາບມາບັດນີ້ມາຕໍ່ກັນ ແຕ່ວ່າຄລິບນີ້ນີ້ອາດຈະໄດ້ຄຳຕອບທີ່ທຸກຄົນຕັ້ງຕາລໍຄອຍ ແລະ ທາງທີມງານເຮົາເດີນທາງມາໃນຄັ້ງນີ້ ພີ່ນ້ອງເອີຍ. ເບິ່ງເດີອ້າຍເດີ ທາງແພດທາງໝໍເພິ່ນໄດ້ວິນິດໄສເບິ່ງກະດູກກະດ້ຽວນ້ອງເພິ່ນໃໝ່ເບິດແລ້ວເນາະ. ໂດຍ ຄືຕອນນີ້ເນາະ ປັດຈຸບັນນີ້ຫາທ່ານໝໍໃຫຍ່ເພິ່ນໄດ້ເບິ່ງ ໄດ້ກວດເບິ່ງແລ້ວເນາະ ແລ້ວກະເຮັດຜົນກວດແລ້ວເນາະ ຫາກະເຮັດຜົນກວດເອັກຊະເຣເນາະ ແລ້ວກະເຮັດຜົນກວດເລືອດຕົວນີ້ ແລ້ວບັດນີ້ເພິ່ນເຫັນວ່າໃນຜົນກວດເອັກຊະເຣນັ້ນເນາະ ກະດູກເບື້ອງຊ້າຍຂອງເພິ່ນ ໝ່ອງຫົວເຂົ່ານັ້ນເນາະ ທຳອິດເພິ່ນຄິດວ່າເປັນວັນນະໂລກກະດູກຕົວນີ້ ວັນນະໂລກກະດູກຫັ້ນນະ ແຕ່ວ່າມາເບິ່ງໃໝ່ອີກບາດເທື່ອໜຶ່ງເນາະ ໂຕນີ້ນະ ເນື່ອງຈາກວ່າເພິ່ນບໍ່ໄດ້ຮັກສາໃຊ້ໄລຍະ ໝາຍຄວາມວ່າບໍ່ໄດ້ຮັກສາເປັນເວລາໄລຍະດົນຫັ້ນນະ ປະມານ 3 ເດືອນ. ໂດຍ ແລະ ໂຕນີ້ເອີ້ນວ່າເປັນການຕິດເຊື້ອຜ່ານກະແສເລືອດ ແລ້ວມັນໄປລວມຕົວກັນຢູ່ໝ່ອງກະດູກນັ້ນ ກະດູກຫົວເຂົ່ານັ້ນ. ອໍ ແລ້ວນອກຈາກກະດູກຫົວເຂົ່າຂອງເພິ່ນແລ້ວ ຍັງມີຢູ່ທາງອັນໝ່ອງຂໍ້ຕີນເພິ່ນນັ້ນ ຂໍ້ຕີນເບື້ອງຊ້າຍນັ້ນກໍເປັນຄືກັນໂຕນີ້ ແຕ່ວ່າໜັກສຸດນີ້ແມ່ນຢູ່ໝ່ອງຫົວເຂົ່າ ໝ່ອງກະດູກຫົວເຂົ່ານັ້ນ. ສະນັ້ນທາງທ່ານໝໍເພິ່ນນີ້ ທ່ານໝໍໃຫຍ່ນະ ເພິ່ນບອກວ່າຜ່ານີ້ ຊິຜ່າປະມານອີກ 2 ມື້ແລ້ວຊິຜ່າເນາະ ແຕ່ວ່າໃນກໍລະນີຜ່າໂຕນີ້ແມ່ນຜ່າແລ້ວ ເຂົາຊິລ້າງເອົາບາດແຜນັ້ນກ່ອນ ລ້າງຕົວໝ່ອງກະດູກ ຕົວທີ່ມັນ ຕົວມັນເປັນນີ້ຫັ້ນນະ ຕົວມັນເປັນ ຕົວມັນແຕກໆອອກນີ້ ລ້າງອອກມາແລ້ວ ແລ້ວໄປກວດເບິ່ງເຊື້ອເນາະ ວ່າມັນແມ່ນເຊື້ອອີ່ຫຍັງອີກບາດນີ້. ຫຼັງຈາກນັ້ນແລ້ວ ເວລາເພິ່ນຜ່າ ເພິ່ນຊິຜ່າສອງຈຸດເລີຍ ຜ່າທັງຫົວເຂົ່າ ແລະ ໝ່ອງກະດູກຂໍ້ຕີນນີ້ ສອງອັນນີ້. ອໍ ແລ້ວເພິ່ນວ່າໂຕນີ້ອາດຈະເປັນຕ້ອງໃຊ້ເວລາດົນເນາະ ປະມານ 1 ຫາ 2 ອາທິດ ຫຼືບາງເທື່ອອາດຊິເປັນເດືອນ ເພາະວ່າໂຕນີ້ຫາເຮົາບໍ່ ເພາະວ່າມັນຄ່ອນຂ້າງຊິໜັກແລ້ວ ເພາະວ່າລາວບໍ່ໄດ້ຮັກສາເປັນເວລາໄລຍະດົນຫັ້ນນະ ແລະ ໂຕນີ້ເປັນການຕິດເຊື້ອທາງກະແສເລືອດ ແລ້ວມັນໄປລວມກັນຢູ່ໝ່ອງຫົວເຂົ່ານີ້ ແລະ ເພິ່ນບອກວ່າພະຍາດໂຕນີ້ຄ່ອນຂ້າງຊິໜັກ ສະນັ້ນແຕ່ອາດຈະໃຊ້ເວລາຮັກສາດົນ ອາດຈະເປັນເດືອນໄດ້ໂຕນີ້. ສະນັ້ນແຫຼະ ເພິ່ນວ່າຢາກໃຫ້ຖາມທາງຄອບຄົວ ແລ້ວກໍຖາມທາງອ້າຍນ້ອງເບິ່ງວ່າຊິແນວໃດຫັ້ນນະ. ແຕ່ໂຕນີ້ຈຳເປັນຕ້ອງຮັກສາເນາະ ຄັນບໍ່ຮັກສານີ້ແນ່ນອນວ່າຂາເພິ່ນກັບມາຍ່າງຄືນບໍ່ໄດ້ເນາະ ໂຕນີ້ ແລ້ວກໍຊິໄດ້ຢູ່ແບບນັ້ນເລີຍ ເນາະ. ກໍວ່າໄລຍະເວລາດົນນີ້ກໍມັນກໍເວົ້າເຖິງຄ່າໃຊ້ຈ່າຍເນາະ ຄ່າໃຊ້ຈ່າຍນະ ຄ່າໃຊ້ຈ່າຍ ແລະ ຮັກສາໃຫ້ນ້ອງເພິ່ນຢູ່ນີ້ຢູ່ໄດ້ຢູ່ດອກ ແຕ່ວ່າມັນເວົ້າເຖິງງົບປະມານເນາະ ເພາະວ່າຂອງເຮົາໃນຕອນນີ້ກໍມີຢູ່ພາກສ່ວນໜຶ່ງເນາະ ກໍບໍ່ຫຼວງບໍ່ຫຼາຍ ແຕ່ກໍຍັງບໍ່ທັນຮູ້ຄ່າວໆມາໄດ້ບໍ່ ອັນນີ້ກໍໄດ້ເນາະ ເພິ່ນ ໂດຍ ຕ້ອງຢູ່ດົນປານນີ້ນີ້ຕ້ອງໃຊ້ ໃຊ້ຈ່າຍປະມານເທົ່າໃດ? ແມ່ນ ໂຕນີ້ແມ່ນເຮົາຍັງບໍ່ໄດ້ຖາມລາຍລະອຽດຄັກປານນັ້ນເນາະ ວ່າປະມານດົນເທົ່າໃດ ເພາະວ່າເພິ່ນບອກວ່າຢາກຜ່າ ຫຼັງຈາກຜ່າແລ້ວແຫຼະ ເອົາເຊື້ອໂຕນັ້ນນະໄປກວດເບິ່ງກ່ອນ ລາວວ່າໄດ້ ແລ້ວຈຶ່ງຮູ້ວິທີການຮັກສາຕໍ່ໄປໂຕນີ້. ແຕ່ວ່າຢູ່ໃນຊ່ວງ 2 ຫາ 3 ມື້ນີ້ແມ່ນໃຫ້ໃສ່ຢາໃຫ້ກ່ອນ ເພາະວ່າຕອນນີ້ອາການຮ່າງກາຍເພິ່ນອ່ອນເພຍຫຼາຍໂຕນີ້. ກໍຢ່າງໜຶ່ງຄືເຊື້ອໃນໝ່ອງຂາເພິ່ນສອງຂ້າງນີ້ ມັນຄ່ອນຂ້າງຊິໜັກໂຕນີ້. ສະນັ້ນແລ້ວເພິ່ນກໍເລີຍວ່າຊິໃຫ້ຜ່າລ້າງເອົາໂຕນັ້ນອອກມາເນາະ ແລ້ວໃສ່ຢາໃຫ້ລາວຕື່ມ ແລ້ວຫຼັງຈາກຮູ້ຜົນເຊື້ອໂຕນັ້ນໄປກວດແລ້ວ ແລ້ວຈຶ່ງສາມາດຮັກສາຕໍ່ໄດ້ໂຕນີ້ ຮັກສາໄດ້ເນາະ ຖືວ່າ ໂດຍ ສອງຂັ້ນຕອນເນາະ ຄັນຊິ ແມ່ນ ແມ່ນ ຕ້ອງໄດ້ ສະນັ້ນແລ້ວຕ້ອງໄດ້ໃຊ້ເວລາ ລໍກ່ອນເນາະ ໃນໄລຍະເວລາ 1 ມື້ 2 ມື້ນີ້ເນາະ ຈັ່ງຊິໄດ້ຜ່າເນາະ ແມ່ນ ໂຕນີ້ແມ່ນເພິ່ນຖາມທາງຄອບຄົວກ່ອນເນາະ ວ່າ ແມ່ນ ຊິໃຫ້ເຂົ້າໂຮງໝໍເລີຍບໍ່ ຫຼືວ່າຈັ່ງໃດຫັ້ນນະ ຕອນນີ້ຫັ້ນນະ. ຄັນວ່າເຂົ້າໂຮງໝໍແລ້ວ ເພິ່ນກໍຊິໃສ່ຢາໃຫ້ແບບນັ້ນນະ. ແລ້ວກໍທຳເລື່ອງນອນເນາະ ແມ່ນໆ ທຳເລື່ອງນອນໂຕນີ້. ໄດ້ພານ້ອງເພິ່ນມາແລ້ວ ເຮັດໄດ້ຊັ້ນ ມີແຕ່ໃຫ້ເພິ່ນນອນນັ້ນແຫຼະ ນອນໃສ່ຫືດໃສ່ຢາ ແລ້ວກໍໃຫ້ແພດໝໍເພິ່ນພາເບິ່ງເນາະ. ໂດຍ ປົວໄປຕາມກຳລັງຫັ້ນແຫຼະ ເຮັດໄດ້ຊັ້ນ. ໂດຍ ຕາມກຳລັງ ແລ້ວກໍໃຫ້ເພິ່ນລ້າງອີ່ຫຍັງກໍ ລ້າງໝ່ອງໃນກະດູກນີ້ ໂຕທີ່ມັນຕິດເຊື້ອຢູ່ໃນກະດູກນີ້ນະ. ເອົາສະເພາະອັນໂຕຈຳເປັນກ່ອນເນາະ. ໂດຍ ຄັນວ່າເຮົາກະວ່າຢູ່ບໍ່ໄດ້ ກໍຈັ່ງເມືອພັກຟື້ນຢູ່ບ້ານເຮົາ. ໂດຍ ຄືທີ່ວ່າເຮົາຄຸຍກັນຕອນນັ້ນລະ. ໂດຍ ຄືວ່າຜ່າແລ້ວ ແລ້ວກໍຮັກສາໄລຍະປະມານ ກະໂອເຄ ກະເຄື່ອນຍ້າຍໄດ້ ກໍແມ່ນເມືອບ້ານເຮົາ. ໂດຍ ເພາະວ່າຕອນນີ້ຄືເຮົາຍັງບໍ່ໄດ້ເຮັດຫຍັງເລີຍ. ໂດຍ ຄືບັນຫາຄືຂາເພິ່ນຕອນນີ້ຫັ້ນນະ ມັນໜັກເຂົ້ານັບມື້ເນາະ ເພາະວ່າຕອນມັນຕິດເຊື້ອແຮງ. ແລ້ວບັດນີ້ຫາກຄັນວ່າເຮົາບໍ່ຮັກສານີ້ ຂາເພິ່ນບໍ່ສາມາດກັບມາເປັນເກົ່າໄດ້ ເພາະວ່າຕອນນີ້ຢູ່ທາງລາວເພິ່ນກໍບໍ່ໄດ້ມີການຮັກສາຫຍັງຫັ້ນນະ. ເພາະວ່າເພິ່ນກໍປະເວລາໄລຍະດົນ ໝາຍຄວາມວ່າໃສ່ຕອນໄປຫາພວກເຮົາກໍໃສ່ຢາແລ້ວເນາະ ແຕ່ວ່າກໍປະເວລາໄລຍະດົນ ໝາຍຄວາມວ່າສຳຄັນຄືໝ່ອງຂາເພິ່ນນີ້ ຕົວມັນຕິດເຊື້ອນີ້. ໂດຍ ສ່ວນຄ່າໃຊ້ຈ່າຍນີ້ແມ່ນ ດຽວເຮົາຊິຖາມຕື່ມໃຫ້ເນາະ ຕົວນີ້ຊິຖາມຕື່ມໃຫ້ວ່າປະມານເທົ່າໃດ. ແຕ່ວ່າຊິໄດ້ຜ່າຕັດນີ້ຕ້ອງອັນນາບຳລຸງຮ່າງບັກຫຼ້າເພິ່ນອີກ 2 ມື້ຊັ້ນບໍ່ອ້າຍ? ໝາຍຄວາມວ່າ ເພາະວ່າຮ່າງກາຍເພິ່ນຕອນນີ້ຫາ ມັນຍັງບໍ່ພ້ອມທີ່ຈະຜ່າຕັດ ປະມານນັ້ນ. ຄືມື້ນີ້ເອົາງ່າຍໆຊະຍັງບໍ່ໄດ້ເນາະ. ຍັງບໍ່ໄດ້ມື້ນີ້ ເພາະວ່າຮ່າງກາຍເພິ່ນຍັງບໍ່ພ້ອມທີ່ຈະຜ່າຕັດ. ສະນັ້ນ 2-3 ມື້ນີ້ໄລຍະໃສ່ຢານະ. ເພາະວ່າຮ່າງກາຍລາວຍັງ ຕອນນີ້ຫາເຂົາປະເມີນໄວ້ແລ້ວເນາະ ເຮັດຜົນກວດແລ້ວປະເມີນມາແລ້ວ ຄືຕອນນີ້ຍັງບໍ່ສາມາດໃສ່ອັນເຂົ້າຫ້ອງຜ່າຕັດໄດ້. ໂດຍ ຄັນເຮົາໄປຜ່າຕອນທີ່ຮ່າງກາຍເພິ່ນອ່ອນແອ ເພິ່ນກໍອາດຈະເສຍຊີວິດໄດ້ແບບນີ້. ສະນັ້ນແລ້ວເຮົາກໍ ທ່ານໝໍກໍບອກວ່າໃຫ້ລໍຖ້າໃສ່ຢາກ່ອນປະມານ 2 ຫາ 3 ມື້ ແຂງແຮງເນາະ. ແມ່ນ ໃຫ້ຮ່າງກາຍເພິ່ນແຂງແຮງກ່ອນ ຫຼັງຈາກນັ້ນແລ້ວເຮົາຈຶ່ງສາມາດຜ່າໄດ້ຕອນນີ້. ກໍມີແຕ່ຂັ້ນຕອນແລກຄືເວົ້ານີ້ແຫຼະເນາະ ມີແຕ່ເອົານ້ອງເພິ່ນເປັນຜູ້ປ່ວຍພາຍໃນກ່ອນເນາະ. ໂດຍ ໂດຍ ຜູ້ປ່ວຍພາຍໃນ ແລ້ວກໍເອົາໃຫ້ເພິ່ນພັກ ເຂົ້າໂຮງໝໍກ່ອນ. ໂດຍ ທຳເລື່ອງນອນ ຫຼື ໃສ່ຢານ້ອງເພິ່ນແຫຼະ. ຖ້າວ່າແພດໝໍເພິ່ນຄິດວ່າມັນສາມາດຜ່າຕັດໄດ້ເນາະ. ໂດຍ ແລ້ວກໍໃຫ້ຕິດຕໍ່ຫາທາງພວກເຮົາເນາະ. ໂດຍ ຊັ້ນກໍໄດ້ພີ່ນ້ອງ. ໂດຍ ເນາະ ເອົາແບບນັ້ນເນາະ. ໂດຍ ເອົາຂັ້ນຕອນຕໍ່ ເຮົາກໍຊິໄດ້ມາມອບອີ່ຫຍັງໃຫ້ເພິ່ນເປັນຜູ້ປ່ວຍພາຍໃນ ແລ້ວກໍເຮົາກໍຊິໄດ້ເດີນທາງກັບກ່ອນ. ແມ່ນ ເພາະວ່າບໍ່ໄດ້ຜ່າບໍ່ໄດ້ຫຍັງເດ້. ໂດຍ ໂດຍ ເອົາງ່າຍຊະ ຢູ່ຮັກສາຂັ້ນຕອນທີ່ວ່າບຳລຸງຮ່າງກາຍທາງນ້ອງເພິ່ນກ່ອນເນາະ. ແມ່ນ ເພາະວ່າໂຕນີ້ ໂດຍຢູ່ໃນຊ່ວງ 2 ມື້ນີ້ຫັ້ນນະ. ໂດຍ ໃຫ້ເຂົາໃສ່ຢາໃຫ້ເພິ່ນກ່ອນ ໃຫ້ເພິ່ນແຂງແຮງຂຶ້ນກ່ອນ. ໂດຍ ເພາະວ່າຕອນນີ້ເພິ່ນຊິຜ່າຕອນນີ້ເລີຍມັນບໍ່ໄດ້ ເພາະວ່າຮ່າງກາຍເພິ່ນອ່ອນແອຫຼາຍ. ແມ່ນ ໆ ໂດຍ ແຕ່ສ່ວນຄ່າໃຊ້ຈ່າຍມື້ເພິ່ນຕ້ອງມື້ຕໍ່ມື້ບໍ່? ເພາະວ່າ ຄັນເຮັດແລ້ວເຂົາຊິ ດຽວເຮົາຊິໄປຖາມໃຫ້ດຽວນີ້ເລີຍ. ປົກກະຕິນີ້ແມ່ນເຂົາຊິອັນ ເຂົາວ່າຫຍັງ ມັດຈຳເງິນກ່ອນ. ເພາະວ່າເຮົາເອງກໍບໍ່ຮູ້ວ່າຄົນໄຂ້ນັ້ນຢູ່ໆ ຄົນໄຂ້ໄປເລີຍ ເຮົາກໍບໍ່ຈັກຫັ້ນນະ. ເພາະວ່າຄັນຢູ່ເບື້ອງຫວຽດນາມນີ້ແມ່ນເຂົາຊິມັດຈຳເງິນກ່ອນ ວ່າລາຄາສ່ຳນີ້ເດີ. ຄັນສົມມຸດວ່າຈະອອກກ່ອນມື້ຊະ ເງິນເຫຼືອບັດນີ້ເຮົາກໍມີແຕ່ມາເຊັນເອົາ ແລ້ວກໍແລ້ວ ຄືນເອົາເນາະ. ແມ່ນ ມາຄືນເອົາ ກໍຊິແບບດຽວກັບທີ່ເຮົາໄປຝັ່ງໄທຄືກັນ. ໂດຍ ເພາະວ່າເຮົາມີໃບຮັບເງິນ ໃບຈ່າຍເງິນຫັ້ນນະ. ໂດຍ ທີ່ວ່າເພິ່ນເອົາອອກມາໃຫ້ເຮົານະ ທີ່ເຮົາຈຳການນັ້ນ. ໂດຍ ຄັນວ່າເຮົາຍັງບໍ່ໃຊ້ເງິນເບິດປຶບນີ້ ເຮົາໄລ່ເງິນອອກຈາກໂຮງໝໍປຶບເນາະ ເຮົາກໍມາເອົາເງິນຢູ່ໝ່ອງນັ້ນໄດ້. ໂດຍ ມີແຕ່ຖາມໂຕນີ້ແຫຼະເນາະ ວຽກໂຕທີ່ວ່າມັດຈຳໂຕນີ້. ຄັນນັ້ນເຮົາກໍຊິເອົາມັດຈຳເງິນ ແລ້ວກັນເທື່ອເຮົາບໍ່ໄດ້ນອນ ອາດຊິໄດ້ພາກັນກັບເລີຍນະ ມັດຈຳໄວ້ກ່ອນ. ໂດຍ ນີ້ກໍ 2-3 ໂມງ 2 ໂມງກວ່າແລ້ວ. ປິດຈັກໂມງ? 4 ທຸ່ມເນາະ 10 ໂມງບໍ່? 10 ໂມງບໍ່? ດ່ານປິດ ດ່ານ ແມ່ນ ດ່ານປິດ 10 ໂມງ. ສ່ຳນີ້ຫາ ບໍ່ ຄັນວ່າອ້າຍເມືອປະມານສ່ຳນີ້ກໍປະມານ 6 ໂມງຮອດ ຄັນວ່າຂີ່ລົດທຳມະດາຫັ້ນນະ. ຄັນວ່າຂີ່ບໍ່ໄວປານໃດ 7 ໂມງເນາະ. ໂດຍ ປະມານນັ້ນ ຢູ່ ແລງຮອດ. ແມ່ນ ທຳມະດາເມືອ. ໂດຍ ພໍດີແລ້ວ ພໍດີແລ້ວ. ຊັ້ນແຫຼະ ມີແຕ່ວ່າເຮົາຊິອັນນັ້ນ ເຮົາຊິໄປຖາມຄ່າໃຊ້ຈ່າຍວ່າ ຕອນນີ້ມັດຈຳເງິນນະ ປະມານເທົ່າໃດກ່ອນຕອນນີ້ ສຳລັບຄ່າຮັກສາ ຄືວ່າໄລ່ສະເໝີອາທິດນີ້ຊະ ຫຼືວ່າ ເພາະວ່າເຮົາເອງກໍບໍ່ຮູ້ວ່າເຂົາເຮັດໜ້ອຍເຮັດຫຼາຍປານໃດ ເພາະວ່າຕອນນີ້ເຮົາມາກໍມາອັນນ່າ ມາມອບໃຫ້ທາງໝໍໃຫຍ່ ທາງໝໍຫວຽດແລ້ວຫັ້ນນະ. ໂດຍ ດຽວເລື່ອງວຽກຈັ່ງໃດກໍມີແຕ່ມອບໃຫ້ທາງເຈົ້າຫັ້ນແຫຼະເນາະ. ໂດຍ ກ່ຽວກັບແບບໂທຫາທາງຊຸມເຮົາ ແບບວ່າເປັນມາຈັ່ງໃດ ແບບໃດ. ນ້ອງເພິ່ນຢູ່ໃສຊັ້ນ? ຮະ? ນ້ອງເພິ່ນຢູ່ຫ້ອງ ຢູ່ຊັ້ນ 4 ຢູ່ຊັ້ນ 4 ເຂົ້າກໍບໍ່ທັນໄດ້ເອົາໄປໃຫ້ຊ້ຳ ບໍ່ຮູ້ ຢູ່ໃນຫ້ອງ. ເພາະພໍ່ເພິ່ນເບິ່ງຢູ່ເທິງຢູ່ຕົວນີ້ ເພາະວ່າຕອນນີ້ເຂົ້າຫ້ອງອັນນັ້ນ ເຂົ້າຫ້ອງປອດເຊື້ອ ວ່າຊີ້ຊະ ເຂົ້າຫ້ອງປອດເຊື້ອ. ໝາຍຄວາມວ່າເຮົາເຂົ້າໄປນີ້ກໍນຸ່ງເສື້ອ ເຈົ້າເຊັ່ນລະວ່ານຸ່ງເສື້ອຊຸດມໍລະສຸມຫຍັງເດ້. ເພາະວ່າເຮົາເຂົ້າຫ້ອງປອດເຊື້ອແລ້ວຕອນນີ້. ຄັນວ່າຊິເຂົ້າໄປເບິ່ງ ເພາະວ່າເມື່ອກີ້ນີ້ຕາມຫາ ໃຫ້ທ່ານໝໍລົງມາຫາພວກເຈົ້າ ໃຫ້ພວກເຈົ້າຂຶ້ນໄປຟັງນຳກັນ ເມື່ອກີ້ ເພາະວ່າທ່ານໝໍຍັງເພິ່ນອະທິບາຍ ແຕ່ວ່າກ່ອນໜ້ານີ້ນະ ພໍດີທ່ານໝໍນັດຂຶ້ນໄປ ໂດຍ ໃຫ້ຂຶ້ນໄປຫາກ່ອນ. ໃຊ່ ແມ່ນແລ້ວເນາະ ເພາະວ່າທາງພໍ່ເພິ່ນກໍໄດ້ອະທິບາຍໃຫ້ພໍ່ເພິ່ນຟັງແລ້ວ ແລະພໍ່ເພິ່ນກໍວ່າຢາກມາຖາມຊຸມອ້າຍກ່ອນວ່າຈັ່ງໃດຫັ້ນນະ. ໄປບໍ່ ໄປເບິ່ງແລ້ວ ມີແຕ່ເຮົາໄປອະທິບາຍແລ້ວກໍບອກລາວເນາະ. ໄປຫ້ອງໃດ? ມາພີ້ເລີຍອ້າຍ ໄປຫ້ອງເພິ່ນວ່າເນາະ. ຕົກພີ່ນ້ອງເອີຍເນາະ. ເອົາ ກ່ອນອື່ນອ້າຍເນາະ ສະບາຍດີປ້າລຸງກ່ອນ. ສະບາຍດີປ້າລຸງ. ສະບາຍດີທາງອ້າຍອາເກິ່ງເນາະ. ໂດຍ ທີ່ໃດ? ກໍແລະເຂົາວ່າແນວນີ້ແຫຼະ ຄັນໄດ້ຕັດໄດ້ຜ່າແລ້ວກໍເປັນເດືອນພຸ້ນແຫຼະ. ອັນນັ້ນວ່າເຮົາຢ້ານ ເຮົາຊິຖາມພວກນ້ອງໜຶ່ງນັ້ນແຫຼະ ຈະເປັນແນວໃດ ຫາວ່າ ຄັນວ່າໃຈນ້ອງ ໃຈອ້າຍນີ້ ອ້າຍຊິຕີກັບ ເອົາມືລົງກ່ອນນະ ໂດຍ ຕີກັບ ຊິເມືອໃຫ້ໝໍ ເລື່ອງທາງຜ່າ ໄປໝໍໄປຫຍັງລາວຈຶ່ງເປົ່າ. ໂອ້ ຢາກພາລູກກັບເມືອໄປປຸງໄປເປົ່າ. ໂດຍ ເພາະຢ້ານເປັນເດືອນ ເຂົາວ່າ ໂອ້ ກໍບໍ່ແມ່ນງ່າຍຕໍ່ເພິ່ນ ມັນລາມໄປລາມມານະ ກໍຄືເພິ່ນເວົ້າຫັ້ນແຫຼະ. ແຕ່ຊ່ວງນັ້ນນະ ບາດຕົວນີ້ເນາະ ບາດຕົວນີ້ມັນໄຄ ຕົວນີ້ກໍເລີຍເອົາຮາກໄມ້ຫຸ້ມ ກໍເລີຍອັນນີ້ໄດ້ຍິນ ໄປເບິ່ງທຽມຕອນຊ່ວງນັ້ນ ເຮົາຈະເວົ້າຢູ່ ຢ້ານວ່າກາຍຄວາມເວົ້າຂອງພວກນ້ອງນຸ່ງຊ່ວຍເຫຼືອນະ ກໍເລີຍ ກໍແລ້ວແຕ່ໃຫ້ມັນສຸດຊະ ໃຫ້ມັນສຸດ. ອັນນີ້ມັນໄລຍະມັນເປັນ ເຂົາວ່າຄັນໄດ້ເຮັດເນາະ ໄດ້ອະນາໄມກໍເປັນເດືອນປາຍ ເພິ່ນໄປຊິວໄດ້ບໍ່? ອັນນັ້ນຢ້ານພວກອ້າຍອັນນັ້ນ ໜຶ່ງມາກະ ກໍຄືໃນນີ້ເນາະ ເພິ່ນເວົ້າກີ້ນີ້ກະ ເພິ່ນວ່າຄັນໄດ້ຜ່າຕັດນີ້ ຕ້ອງໄດ້ຖ້າອີກປະມານມື້ໜຶ່ງສອງມື້ເນາະ ຊິໄດ້ຜ່າຕັດ. ສ່ວນຜ່າຕັດແລ້ວນີ້ ເພິ່ນເວົ້າແນວນັ້ນ ກໍຄືເພິ່ນເວົ້າແລ້ວ ກໍຕ້ອງໄດ້ຮັກສາເປັນເດືອນ ເພິ່ນເວົ້າເນາະ. ແຕ່ວ່າກໍຢູ່ນຳເຮົານຳເນາະ ຖ້າມັນຜ່າຕົງຜ່າຕັດແລ້ວ ແລ້ວກໍກະວ່ານ້ອງເພິ່ນບໍ່ໄດ້ເຊື້ອ ບໍ່ໄດ້ລຸກລາມຫຍັງແລ້ວ ກໍເຮົາກໍສາມາດນຳກັບເມືອຮັກສາຢູ່ຄລີນິກຢູ່ເຊໂປນພຸ້ນກໍໄດ້. ແມ່ນ ຈັ່ງວ່າ ແມ່ນ ເພາະວ່າເຮົາຊິໄປຢູ່ນີ້ຕະຫຼອດກະ ໂອ້ ຄ່າໃຊ້ຈ່າຍກະບໍ່ໄຫວຄືກັນເນາະ. ບໍ່ໄຫວເດ້ ເປັນເດືອນປາຍ ບໍ່ແມ່ນງ່າຍເດີ ເພາະວ່າເຮົາຢ້ານພວກນ້ອງນຸ່ງຫັ້ນແຫຼະ ແຕ່ເສຍເວລາໃຫ້ໄປວຽກໄປງານເຮົາແດ່ ໜຶ່ງສອງ ອັນນີ້ຄືວ່າເນາະ ບໍ່ແມ່ນ ອັນນີ້ກໍສຸດຂີດເນາະ ເຮົາຊິໄປອັນນີ້ນະ ກໍທາງນ້ອງນຸ່ງຊ່ວຍເຫຼືອເນາະ ເອົາເງິນເຂົາ ເຮົາຊິໄປເອົາແນວເຂົາເປົ່າມາຫຍັງນະ ແຕ່ກີ້ເຮົາໄປເບິ່ງທຽມ ທຽມວ່າຄັນບໍ່ເປົ່າບໍ່ໄດ້ເພິ່ນນີ້ນະ ເຮົາຢາກເວົ້າຢູ່ໃສ່ພວກນ້ອງນຸ່ງ ຢ້ານຜິດພາດຢູ່ໃນໃຈຫັ້ນນະ ກໍວ່າຢ້ານວ່າຈັກໜ້ອຍຈະຊິກາຍຄວາມເວົ້າຄວາມຫຍັງຫັ້ນ ແຕ່ວ່າອົດໃນໃຈນັ້ນແຫຼະ ແຕ່ສຸດຂີດຂອງນ້ອງນຸ່ງໄປເອົາໄປຊ່ວຍເຫຼືອຊ່ຳນີ້ແຫຼະ ເຮົາກໍດີໃຈພູມໃຈຢູ່ຊ່ຳຮອດເທວະດາຫັ້ນນະ ທີ່ວ່າແນວໃດ ພວກນ້ອງນຸ່ງວ່າ ໃຫ້ຢູ່ກໍຢູ່ ເຮັດຈັ່ງໃດ ຈະເປັນວ່າ ຖາມນີ້ແຫຼະເນາະ ມາປຶກສາກັບອ້າຍນີ້ແຫຼະ ຕອນນີ້ກໍໄດ້ ພີ່ນ້ອງເອີຍເນາະ ມາປຶກສາຜູ້ເປັນພໍ່ເນາະ. ທາງພວກເຮົານີ້ກໍແມ່ນຢູ່ວ່າມີງົບໂຕຊ່ວຍເນາະ ມີງົບຊ່ວຍເຫຼືອຈາກທາງຜູ້ຫຼັກຜູ້ໃຫຍ່ເພິ່ນ ແຕ່ວ່າເຮົາກໍຕ້ອງຖາມຄວາມສະໝັກໃຈທາງອ້າຍກ່ອນເນາະ ວ່າອ້າຍນີ້ຊິເຫັນດີແນວໃດເນາະ ຊິໃຫ້ຕົກລົງປົງໃຈ ຊິໃຫ້ເພິ່ນຜ່າເພິ່ນຫຍັງບໍ່ຢູ່ພີ້ຫັ້ນນະເນາະ. ອັນນີ້ກໍຢາກໃຫ້ເຈົ້າຄິດເບິ່ງອີກເນາະ. ໂດຍ ແຕ່ລາຍລະອຽດກໍຄືທາງແພດເພິ່ນແນະນຳຫັ້ນແຫຼະ ໂດຍ ນອນເຖິງສອງສາມມື້ຈັ່ງຊິຜ່າຕັດໄດ້. ຜ່າຕັດແລ້ວກໍຕ້ອງຮັກສາໃນໄລຍະປະມານ 1 ເດືອນ. 1 ເດືອນ. ແຕ່ການໃຊ້ຈ່າຍນີ້ເຮົາກໍແນ່ນອນຢູ່ແລ້ວ ເຮົາຮູ້ຢູ່ແລ້ວມັນບໍ່ພຽງພໍ. ນັ້ນນະວ່າ ຈັ່ງວ່າ ກໍເລີຍຢາກ ກໍວ່າເຮົາຊິອະນຸຍາດໃຫ້ພວກນ້ອງນຸ່ງຊະ ຊັ້ນນະ ຄັນຊ່ອຍໄດ້ສ່ຳໃດ ເຮົາຊິໄປຫາ. ແຕ່ກີ້ຄັນວ່າອ້າຍມີເງິນນີ້ ເພິ່ນນີ້ເຊົາແລ້ວ ແລ້ວເຮົາຊິ ເພິ່ນນັ້ນແຕ່ກີ້ເຈັບໄຂ້ອຸ່ນ ມີແຕ່ເພິ່ນໝົດ ເບິ່ງທຽມຫັ້ນໝົດ ເບິ່ງໃຫ້ ແລ້ວບອກໄວ້ແບບນີ້ເລີຍ ແບບນັ້ນກໍເຮົາໄປ ດີເຊົາໝົດ ລູກນີ້ເຊົາຈັກສອງສາມເທື່ອແລ້ວ ເພິ່ນນີ້ ກໍວ່າເຮົາຊິອະນຸຍາດກັບນ້ອງນຸ່ງເນາະ ແລ້ວກໍວ່າເຮົາຊິຂໍຕີກັບຊະ ມັນຍັງບໍ່ເຖິງໂພດ. ໃຈເຈົ້າຕອນນີ້ຢາກຕີກັບ? ວ່າຕີກັບ ແຕ່ຄັນໄດ້ວ່າໃຜເຮົາຊິຫາ ຄືຊິແຖວພາລູກເມືອຮັກສາ ຮັກສາຢູ່ເຮືອນ ຢູ່ບ້ານເນາະ. ຢາກຮັກສາແບບ ມັນ ເປົ່າແບບທຽມ ແບບທຽມ ແບບວ່າເອົາໝໍເອົາຫຍັງ ໝໍນີ້ນີ້ ອັນນີ້ ແລ້ວແຕ່ ມັນຊິອັນນັ້ນຢູ່ບໍ່ຊະພີ່ນ້ອງເອີຍເນາະ. ຕ້ອງຖາມ ໃຫ້ພວກເຮົາຖາມທາງຄ່າໃຊ້ຈ່າຍອີກກ່ອນ. ໂດຍ ເນາະ ອັນນີ້ນະກໍໃຫ້ນ້ອງນຸ່ງຖາມກ່ອນນະວ່າໃຫ້ຢູ່ກໍຢູ່ ປົກກະຕິອັນວ່າເປັນເດືອນປາຍນີ້ ຊິເຈົ້າເສຍເວລາໄປກັບມາ ມັນກໍເງິນຄຳດຳແກ້ວຕົວນີ້ແຫຼະ ໜັກເດ້ ບໍ່ໜັກກໍໜັກໜຶ່ງ ເອົາຊະ ບ່າວພຽງເອີຍ ແຕ່ວ່າຊິເຈົ້າກໍຊ່ອຍກໍສຸດຂີດໄປແລ້ວ ໃຫ້ມີໜ້າມີຕາ ເຮັດຈັ່ງໃດກໍເຮົາກໍພິກໄປຫາຮູ້ແນວຊົນຊາດລາວເທິງເຮົານີ້ແບບນີ້ນະ ມັນເປັນ ລອງປຶກສາເບິ່ງທາງແພດໝໍເບິ່ງກ່ອນເນາະ ເພາະວ່າໄລຍະເວລານີ້ມັນຊິໃຊ້ຈ່າຍປະມານເທົ່າໃດເທົ່າໃດນະເນາະ ລອງເບິ່ງ. ຢ່າງໃດແທ້ ຄືອ້າຍກໍບໍ່ຕິເນາະ ແຕ່ກໍຊ່ຳຮອດຊ່ຳນີ້ ໂອ້ ບໍ່ແມ່ນງ່າຍເນາະ. ພາມາໄດ້ເຮັດໄດ້ຊັ້ນເນາະ ໄດ້ພານ້ອງເພິ່ນມາຮອດພີ້ເດ້. ແພດໝໍເພິ່ນກໍເບິ່ງວ່າມັນ ຄຳວ່າບໍ່ຜ່າຕັດນີ້ ນ້ອງເພິ່ນອາດຈະຍ່າງບໍ່ໄດ້ ເນາະ ແມ່ນ ຈະບໍ່ເຊົາ ເພາະມັນເປັນເຊື້ອຫຼາຍແລ້ວ ຕິດເຊື້ອ ເຊື້ອເລືອດ ຕ້ອງໄດ້ຜ່າ. ມີແຕ່ເຮົາຊິໄປໂອ້ລົມນຳເພິ່ນວ່າ ສົມມຸດວ່າເພິ່ນຜ່າປຶບເນາະ ໂດຍ ຜ່າອັນນ້ຳໜອງນ້ຳເຊື້ອທີ່ມັນເປັນແນວຮ້າຍອອກ ແລ້ວກະປະມານຈັກມື້ສອງມື້ ແລ້ວເຮົາກະຊິຂໍກັບ ເຂົ້າກັບ ກະໄດ້ ອັນນັ້ນແບບນັ້ນນະ. ແມ່ນ ກໍຢ້ານເຂົາໃຫ້ຢູ່ນີ້ເປັນເດືອນປາຍ ເວນໄດ໋. ຖ້າໃຫ້ຢູ່ຕະຫຼອດແບບນັ້ນກໍບໍ່ ບໍ່ໄຫວເດ້ ໄປມາຫາສູ່ມັນຍາກ ມັນບໍ່ໄດ້ ຕອນນັ້ນ ເຮົາຕ້ອງຜ່າປຶບແລ້ວກໍ ຄັນວ່າຜ່າປຶບເນາະ ສອງມື້ ປິ່ນປົວຢູ່ພຸ້ນຕື່ມອີກ ສອງມື້ ອະນາໄມໝົດ ເຂົາລ້າງເນາະ ຄືວ່າເຮົາຊິເມືອປິ່ນປົວຢູ່ເຮືອນອີກ ເມືອປິ່ນປົວຢູ່ຄລີນິກພຸ້ນ ບໍ່ແມ່ນວ່າເອົາເມືອເຮືອນດອກ ເອົາເມືອຄລີນິກຢູ່ເຊໂປນ ໂດຍ ຈັ່ງດູແລງ່າຍ ໃກ້ແດ່ ໃກ້ບ້ານ ໃກ້ ໃກ້ມາຫັ້ນນະ ຄັນກິນກັນຢູ່ກັນສະບາຍ ນັ້ນນະ ມີແຕ່ຊິລອງຄຸຍກັບເພິ່ນແບບນັ້ນແຫຼະເນາະ ໂດຍ ໃຫ້ເພິ່ນໃສ່ຫືໃສ່ຢາໃຫ້ ແລ້ວກະຜ່ານ້ຳອີ່ຫຍັງອອກ ໃຫ້ເພິ່ນລ້າງເອົາຫຍັງຫັ້ນນະ ໃຫ້ລະອຽດ ກໍແລ້ວເຮົາຊິຂໍຕີກັບໄດ້ບໍ່ ວ່າຊະ ຫຼັງຈາກຜ່າຕັດ ແລ້ວມື້ສອງມື້ແລ້ວເຮົາຈະກັບ ຊິເປັນໄປໄດ້ບໍ່ຊັ້ນນະ ເນາະ ຂະໜາດນັ້ນ ກໍໄດ້ ມັນກໍຢູ່ກັບນຳເຮົານຳເນາະ ແມ່ນ ຢູ່ນຳເຮົານັ້ນໜ້າຈະໄດ້ຢູ່ດອກ ເພາະວ່າເພິ່ນກໍບໍ່ໄດ້ບັງຄັບໃຫ້ຢູ່ນະ ແມ່ນແຫຼະ ເຮົາຂໍອອກເພິ່ນໃຫ້ ເພິ່ນ ແຕ່ວ່າລູກເຈົ້ານະຈຳເປັນຕ້ອງໄດ້ຜ່າຕັດ ຜ່າຕັດ ຄັນບໍ່ຜ່າຕັດນີ້ມັນ ຕັດກໍໄດ້ ຕັດໂລດ ກໍເປັນຫຍັງດອກ ເຕົ້າຢ້ານວ່າມັນຢູ່ເປັນເຫິງຫັ້ນ ກໍວ່າ ຄັນໃຈເຂົາບໍ່ໃຫ້ໄປຢູ່ເຫິງອີກ ເອົາແຫຼະ ເວນຊິເຈົ້າຫັ້ນແຫຼະ ພວກນ້ອງນຸ່ງຫັ້ນແຫຼະ ແຕ່ວ່າຖ້າເປັນຈັ່ງໃດກໍໃນໄລຍະນີ້ 1 ເຖິງ 2 ມື້ນີ້ ກິນຢາບຳລຸງເນາະ ແລ້ວ ມີແຕ່ຈັ່ງຊັ້ນຊະ ທາງເຮົານັ້ນຊິໄປດຳເນີນເລື່ອງເອົານ້ອງເພິ່ນເຂົ້າໄປນອນຢູ່ໃນໂຮງໝໍເນາະ ໂດຍ ໃນໄລຍະມື້ສອງມື້ນີ້ ໂດຍ ແລະທາງພວກເຮົານັ້ນຊິໄດ້ພາກັນກັບ ໂດຍ ກັບໄປບ້ານຢູ່ເຂດຊາຍແດນນີ້ ໂດຍ ເນາະ ເພາະວ່າບັດຊຸມເຮົານັ້ນບໍ່ໄດ້ຢູ່ໄດ້ມື້ສອງມື້ໜຶ່ງ ໂດຍ ບັດແລະບັດມື້ເພິ່ນນັດຜ່ານັ້ນຫຍັງແລ້ວ ເຮົາຈັ່ງຊິໄດ້ມາໃໝ່ ໂດຍ ເນາະ ມີແຕ່ຝາກເຈົ້ານີ້ກັບໝໍນີ້ ໂດຍ ເບິ່ງຢູ່ນີ້ເດີ ໂດຍ ເບິ່ງລູກຢູ່ນີ້ ໂດຍ ຫັ້ນແຫຼະ ເງິນຄຳກໍຊິເອົາໄວ້ໃຫ້ໃຊ້ຈ່າຍຊື້ຢູ່ຊື້ກິນສ່ວນໜຶ່ງ ໂດຍ ເນາະ ໂດຍ ນັ້ນແຫຼະ ຕາມນັ້ນແຫຼະອ້າຍເດີ ໂດຍ ໂດຍ ປະມານນັ້ນ ເພາະວ່າມັນຢູ່ໃນໄລຍະເວລາທີ່ແບບວ່າໃສ່ຢາໃຫ້ນ້ອງເພິ່ນແຂງແຮງ ຖ້າເຮົາຢູ່ກໍມັນກໍສິ້ນເປືອງຊື່ໆ ແມ່ນເດ້ ມັນຢູ່ຄືວ່າເດ້ ເຮົາຮູ້ກັນຢູ່ເລື່ອງການກິນການຈ່າຍ ແຕ່ຊິມອບໃຫ້ທາງແພດທາງໝໍດູແລ ແລ້ວກໍເອົາເພິ່ນເຂົ້າຫ້ອງເຂົ້າຫຍັງໃຫ້ ແລ້ວກໍ ໂດຍ ໂດຍ ຈ່າຍເບື້ອງຕົ້ນເນາະ ໂດຍ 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 ກໍຈັ່ງຊິພາກັນເດີນທາງນັ້ນແຫຼະພີ່ນ້ອງ ມື້ໃດເຂົ້າຜ່າກໍໃຫ້ພວກນ້ອງນຸ່ງຂຶ້ນມາຄືເກົ່າຫັ້ນແຫຼະ ແມ່ນ ເອົາວ່າຊະ ແບບນັ້ນ ທີ່ຈະໃນໆກໍນ້ອງນຸ່ງຮູ້ຈັກແລ້ວ ທາງໄປທາງມາແລ້ວຫັ້ນນະ ອັນແລກຍັງແຕ່ຜ່ານມາຍັງບໍ່ຮູ້ກໍ ໂດຍ ແມ່ນ ເອົານ້ອງເພິ່ນ ມາປະໄວ້ນີ້ກ່ອນເນາະ ໄວ້ອັນໃຫ້ເພິ່ນໃສ່ຢາໃຫ້ແຂງແຮງກວ່ານີ້ ແຂງແຮງກ່ອນເນາະ ເພາະວ່າ ໂດຍ ໂດຍ ນັດຜ່າຕົງຜ່າຕັດແລ້ວຈັ່ງຊິມາເບິ່ງໃໝ່ອີກ ໂດຍ ໂດຍ ປະມານນັ້ນແຫຼະ ໂດຍ ເນາະ ມີແຕ່ເຮົາໄປແຈ້ງທາງ ໂອ້ລົມກັບແພດອີກເທື່ອໜຶ່ງເນາະ ໂດຍ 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 ໂອເຄໄດ້ເດີ ໂດຍ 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 ດຽວກ່ອນຊິກັບ ດຽວເຮົາຫາແລກເງິນແລກຫຍັງຊິເອົາໄວ້ໃຫ້ ໂດຍ ໂດຍ ຊື້ຢູ່ຊື້ກິນໃຫ້ລູກເດີ ໂດຍ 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 ໂອ້ຍ ພີ່ນ້ອງ ຕັດພາບມາທາງພີ້ ມາທີ່ນີ້ເນາະ ກະເມື່ອກີ້ນີ້ທາງທີມງານຂອງພວກເຮົາເນາະ ໄດ້ໄປລົມກັບຜູ້ເປັນພໍ່ແລ້ວເນາະ ພໍ່ລາວກະແບບ ລາວວ່າຢາກກັບແຫຼະພີ່ນ້ອງເອີຍ ຖ້າວ່າໄລຍະເວລາແບບເປັນເດືອນເປັນສອງຊັ້ນນະ ລາວວ່າບໍ່ໄຫວ ລາວວ່າຢ້ານບໍ່ມີເງິນຈ່າຍເນາະ ໂດຍ ແຕ່ທີ່ນີ້ທາງພວກເຮົາກໍເລີຍບອກວ່າ ລູກເຈົ້ານັ້ນຈຳເປັນຕ້ອງໄດ້ຜ່າຕັດເນາະ ຖ້າບໍ່ໄດ້ຜ່າຕັດນີ້ອາດຈະເປັນ ຍ່າງບໍ່ໄດ້ ອຳມະພຶກອຳມະພາດໄປເລີຍ ແມ່ນ ບໍ່ດີບໍ່ດີກໍອາດຈະເຊີຍເປັນມະລຸງມະເຮັງໄປໄດ້ເນາະ ຕິດເຂົ້າກະແສດົງກະແສເລືອດໄປ ແລ້ວກໍອັນຕະລາຍຂຶ້ນກວ່າເກົ່າອີກເດ້ ນີ້ກໍໄດ້ເນາະ ແຕ່ທີ່ນີ້ລາວກໍເລີຍບອກວ່າ ແລ້ວແຕ່ຊຸມເຮົາວ່າຊັ້ນ ກໍເລີຍຊຸມເຮົາກໍເລີຍໂອ້ລົມກັນວ່າ ປະມານວ່າແບບຢາກຮູ້ແບບລາຍລະອຽດເພີ່ມເຕີມອີກຫັ້ນນະເນາະ ກ່ຽວກັບ ໂດຍ ການຮັກສານີ້ ໂດຍ ເພາະວ່າໜຶ່ງກໍຄ່າໃຊ້ຈ່າຍ ໂດຍ ແລ້ວກໍສອງນີ້ກໍສົມມຸດວ່າຜ່າເນາະ ຜ່າຕັດລ້າງຜົງລ້າງແຜໃຫ້ເພິ່ນແດ່ ເບື້ອງຕົ້ນຊະ ໃນໄລຍະຫຼັງຈາກຜ່າຫັ້ນມື້ສອງມື້ຊີ້ນະ ແຕ່ວ່າເຮົາຢາກເອົານ້ອງເພິ່ນກັບໄປຄລີນິກທາງເຊໂປນພຸ້ນ ດູແລຕໍ່ ຊິໄດ້ບໍ່ເນາະ? ດຽວໂຕນີ້ຊິຖາມທ່ານໝໍໃຫຍ່ເພິ່ນໃຫ້ເນາະ ໂຕນີ້ ເພາະວ່າເພິ່ນບອກແລ້ວເນາະວ່າ ຫຼັງຈາກເຮົາຜ່າແລ້ວນີ້ ຢາກເອົາເຊື້ອໂຕນີ້ໄປກວດເບິ່ງກ່ອນ ວ່າມັນແມ່ນເຊື້ອແນວໃດຫັ້ນນະ ເພາະວ່າຕອນທຳອິດນີ້ເພິ່ນຄິດວ່າເປັນວັນນະໂລກກະດູກທຳອິດນະ ແລະໂຕຕໍ່ມາແລ້ວ ບາດນີ້ເພິ່ນມາເບິ່ງຄືນແລ້ວ ເພິ່ນຄິດວ່າຕິດ ຕິດເຊື້ອໃນກະແສເລືອດຕົວນີ້ ແລ້ວມັນໄປລາມຢູ່ໝ່ອງນີ້ ມັນກໍເລີຍເຮັດໃຫ້ກະດູກຂອງລາວນີ້ ມັນຫຼຸດລ່ອຍ ຫຼຸດລ່ອຍອອກລົງ ກັບໝ່ອງຂໍ້ຕີນຄືກັນຕົວນີ້. ເຊິ່ງວິທີການຮັກສາຂອງລາວຄືລາວເວົ້າວ່າ ລາວບອກວ່າ ໜຶ່ງ ລາວຊິໃສ່ຢາ ສອງ ມາແລ້ວລາວຊິຜ່າຕົວນີ້ ແລ້ວເອົາເຊື້ອນີ້ໄປກວດ ຫຼັງຈາກນັ້ນລາວຈຶ່ງຊິເຮັດວິທີຕໍ່ໄປ ລາວວ່າ ຈຶ່ງຊິຮັກສາຕໍ່ໄປ ຈັ່ງ ໝາຍເຖິງວ່າຮູ້ເຊື້ອຕົວນີ້ກ່ອນ ແລ້ວຈຶ່ງຊິຮັກສາຕໍ່ໄປໄດ້ ເວົ້າຈັ່ງຊີ້ຊະ. ເພາະວ່າເພິ່ນເອງຊິໃຫ້ເພິ່ນຕອບວ່າ ເຮົາຊິໃຫ້ແນວໃດ ເພາະວ່າລາວບອກວ່າພະຍາດຕົວນີ້ຄ່ອນຂ້າງຊິໜັກ ລາວວ່າ. ສະນັ້ນແລ້ວລາວກໍເອງກໍບໍ່ສາມາດຕອບຊັດເຈນໃຫ້ເຮົາໄດ້ ລາວມີແຕ່ຕອບວ່າຂັ້ນຕອນໜຶ່ງ ຫຼັງຈາກເຮົາຜ່າແລ້ວນີ້ ແລ້ວໃຫ້ນອນຕິດຕາມອາການ ລາວວ່າ. ຫຼັງຈາກເຮົາຮູ້ຜົນກວດຂອງຕົວເຊື້ອນີ້ແລ້ວແຫຼະ ລາວຊິຮັກສາຕໍ່ ລາວວ່າ ລາວຈຶ່ງຊິເຮັດຕໍ່ຫັ້ນນະ. ເພາະຕອນນີ້ເພິ່ນກໍເຊີນທ່ານໝໍຫຼາຍຄົນມາໂອ້ລົມກັນເລື່ອງຂອງເພິ່ນນະ. ໂດຍ ກໍປະມານ ແບບວ່າສົມມຸດວ່າເພິ່ນຜ່ານີ້ກໍຊິປະມານ ໄດ້ບໍ່ ຈະປະມານ 2 ມື້ 3 ມື້ຊິຮູ້ບໍ່ ອັນວ່າເພິ່ນເປັນເຊື້ອ? ໜ້າຈະ ອ້າຍ ຜົນກວດ ຕົວນີ້ ຕົວນີ້ເອົາຈັ່ງຊີ້ຊະ ເຮົາຊິຂຶ້ນໄປຖາມໃຫ້ມັນຊັດເຈນຊະ ແລ້ວຂຶ້ນໄປພ້ອມກັນ ເອົາຈັ່ງຊີ້ຊະ. ໂດຍ ຂຶ້ນໄປພ້ອມກັນແລ້ວມັນຈຶ່ງ ອັນ ພວກເຈົ້າຂ້ອງຄາໃຈຫຍັງ ພວກເຈົ້າກໍຖາມຄານັ້ນເລີຍຫັ້ນນະ ຄວາມໝາຍຫັ້ນນະ. ເພາະວ່າຫວ່າງກີ້ນີ້ກໍອະທິບາຍໃຫ້ພໍ່ເພິ່ນຟັງວ່າ ພໍມາຖາມເບິ່ງພໍ່ ພໍ່ກໍບໍ່ເຂົ້າໃຈຢູ່ບາດນີ້. ທັງທີ່ວ່ານັ່ງຢູ່ນຳກັນແທ້ໆ ກໍເວົ້າວ່າ ອັນນີ້ລາວເປັນຈັ່ງຊີ້ໃດ໋ນີ້ຫາ ລາວເປັນຈັ່ງຊີ້ຈັ່ງຊີ້ໃດ໋ ແລ້ວເຈົ້າຄິດວ່າຊິວ່າຈັ່ງໃດ? ເພິ່ນກໍມີແຕ່ວ່າຢາກປຶກສາທາງພວກອ້າຍກ່ອນ. ສະນັ້ນແຫຼະ ດຽວອັນນັ້ນຊິຂຶ້ນໄປພົບທ່ານໝໍໃຫຍ່ພ້ອມກັນບາດດຽວ. ໂດຍ ແລ້ວມີຂ້ອງຄາໃຈຫຍັງໃດ ຈຶ່ງຖາມຕື່ມບາດຊະ. ເອົາງ່າຍໆຊະ ສອງຢ່າງຊະເນາະ. ຖ້າຄືໜຶ່ງ ຂຶ້ນໄປຖາມລາຍລະອຽດໂຕນີ້ກ່ອນ ຖ້າວ່າໂອເຄແລ້ວ ຈັ່ງເອົາກ່ຽວກັບຄ່າມັດຈຳໂຕນີ້ເນາະ. ໂດຍ ປະມານນັ້ນ ເນາະ. ໂດຍ ໄປເນາະ ໄປເນາະ ຈຶ່ງບໍ່ເສຍເວລາ. ຫຼັງຈາກ ຜູ້ເປັນພໍ່ນ້ອງ ໄດ້ພູດໄດ້ຄຸຍໂອ້ລົມເນາະ ພີ່ນ້ອງເນາະ ກະຫຼາຍສິ່ງຫຼາຍຢ່າງເນາະ. ມື້ນີ້ກະຊິໄດ້ພູດຄຸຍຟັງນຳກັນອີກເນາະ ແລ້ວກະຊິໄດ້ເດີນທາງກັບເນາະ. ບໍ່ຈັກ ສະບາຍດີ ບັນຍາກາດຕອນຊິຄ່ຳແລ້ວບາດນີ້ເນາະ ກະເລັ່ງໆທຳເວລານຳພີ່ນ້ອງເອີຍ. ທາງພວກເຮົາກະຢ້ານດ່ານເພິ່ນປິດປະເນາະ ບໍ່ແມ່ນຫຍັງດອກພີ່ນ້ອງເອີຍ. ແລະທີ່ນີ້ເນາະ ກະໄດ້ໂອ້ລົມພີ່ນ້ອງເອີຍ ທາງພວກເຮົາ ແລະທາງພໍ່ນ້ອງນ້ຳເຜິ້ງເນາະ ໄດ້ຂຶ້ນໄປໂອ້ລົມກັບທ່ານໝໍ ແລະເພິ່ນກະຊີ້ແຈງບອກລະອຽດເນາະ ພີ່ນ້ອງເນາະ. ກະພູດຄຸຍກັນຫຼາຍຢ່າງ ແລ້ວກະເຮົາມີການມອບງົບເນາະ ມອບເງິນໃນການປິ່ນປົວ. ເພິ່ນຖາມວ່າເຮົາມີກຳລັງສ່ຳໃດ ເພິ່ນວ່ານະ ພີ່ນ້ອງເອີຍເນາະ. ເພິ່ນກະໃຈດີ ໃຈດີເດ້ພີ່ນ້ອງເອີຍ ທ່ານໝໍເພິ່ນກະໄດ້ເນາະ. ຢູ່ 17 ລ້ານ 8 ແສນ 17 ລ້ານ 8 ແສນ. ໂອ້ ໄດ້ 17 ລ້ານເນາະ 8 ແສນ. 17 ລ້ານກັບ 8 ແສນ. ໂອເຄ ໂອເຄເນາະ. ກະເລີຍເຮົາຖອກມັດຈຳເນາະ ສົມທົບ ທັງໝົດທັງມວນເປັນເງິນກີບນັ້ນ 15 ລ້ານເນາະ. ມອບໃຫ້ທາງໂຮງໝໍເພິ່ນ ແລ້ວກະທາງໂຮງໝໍເພິ່ນຕອນນີ້ເພິ່ນກຳລັງຈົດເອົາລາຍລະອຽດ ແລ້ວກະເອົາລູກເຈົ້າ ແລະເຈົ້ານີ້ເປັນຄົນປ່ວຍພາຍໃນເນາະ. ເປັນເງິນປ່ວຍພາຍໃນ ແລະເພິ່ນກະບອກລາຍລະອຽດຫຼາຍພີ່ນ້ອງເອີຍເນາະ ວ່າຄ່າຢູ່ຄ່າກິນຂຶ້ນນຳ ເພິ່ນເລີຍ ເພິ່ນເບິດເດີເນາະ. ໄລຍະໃນການຮັກສານີ້ ຈັກຊິພໍບໍ່ພໍ ຄັນບໍ່ພໍເພິ່ນກະຊິຊ່ອຍ ເພິ່ນເວົ້າຫັ້ນນະເນາະ. ຄັນບໍ່ໄດ້ຮັບການຮັກສານັ້ນ ລູກເຈົ້າອາດຈະເຖິງແກ່ຊີວິດໄດ້ ເພິ່ນວ່າ ພີ່ນ້ອງເອີຍ. ເພິ່ນບໍ່ໃຫ້ເມືອເນາະ ໄດ້ມາແລ້ວເພິ່ນຢາກຮັກສາວ່າຊັ້ນ ພີ່ນ້ອງເນາະ. ແຕ່ກະກ່ອນອື່ນກະຄືເວົ້າຫັ້ນແຫຼະ ພີ່ນ້ອງເອີຍເນາະ ອັນຄືແພດໝໍເພິ່ນບອກເມື່ອກີ້ນີ້ແຫຼະເນາະ. ທາງພໍ່ເພິ່ນກະຍິນຍອມແລ້ວ ພີ່ນ້ອງເອີຍ. ເພິ່ນວ່າໜຶ່ງເນາະ ຖ້າຜ່າຕັດ ຖ້າລູກເນາະ ມີການແຊກຊ້ອນເນາະ ມີການຕິດເຊື້ອ ອາດຈະເຖິງແກ່ຊີວິດເນາະ ເພິ່ນກະບໍ່ໃຫ້ຖືສາລາໂທດວ່າຊັ້ນຊະເນາະ. ເຈົ້າຊິວ່າແນວໃດຊະໂຕນີ້ເນາະ? ບໍ່ຕີບໍ່ຖາມຫຍັງດອກ ແຕ່ແລ້ວແຕ່ສຸດທ່ານໝໍຊ່ວຍໂອກາດໃຫ້ລູກພໍ່ເພິ່ນນີ້ແຫຼະ ນ້ອງຍັງຊ່ວຍເຫຼືອ ຫຼືກຳລັງໃຈແລ້ວ. ໂດຍ ໂດຍ ກະເອົາເນາະ ກະໄດ້ຍິນແບບຊີ້ກະພວກເຮົາກະດີໃຈແລ້ວ ສາພີ່ນ້ອງເອີຍເນາະ. ເພາະວ່າເຮົາກະເປັນຢູ່ຜູ້ຊ່ອຍເນາະ ກະຢ້ານວ່າທາງຜູ້ເປັນພໍ່ ຢ້ານວ່າລູກເປັນຫັ້ນເປັນນີ້ມາ ແລ້ວຢ້ານຖືໂທດຖືເຄືອງພວກເຮົາຫັ້ນນະ. ໂທດຫຍັງດອກ. ວ່າເປັນຫຍັງມາກໍບໍ່ດີ ບໍ່ຍາກ ບໍ່ຍາກເນາະ ສຸດຄວາມສາມາດຂອງທ່ານໝໍດັອກເຕີຫວຽດນາມເຮົາເນາະ. ໂດຍ ໂດຍ. ກໍຊ່ວຍອົບຮົມຂອງລູກພໍ່ລູກຄົງນີ້ ຕັ້ງໃຈແລ້ວ. ແລະຕອນນີ້ນັ້ນ ຄືເຮົານັ້ນໂອນເງິນເຂົ້າບັນຊີທາງແພດໝໍເພິ່ນຮຽບຮ້ອຍແລ້ວເນາະ. ທັງໝົດທັງມວນເຮົາໂອນນີ້ 16 ລ້ານເນາະ ໄດ້ເປັນ 17 ລ້ານ 8 ແສນ ເພິ່ນວ່າເນາະ ເປັນເງິນດົງ. ໂດຍ. 17 ລ້ານ 8 ແສນດົງ 15 ລ້ານກີບເນາະ ແລະ 16 ລ້ານກີບ ເພາະວ່າເຮົາຊິໃຫ້ເຈົ້ານັ້ນ 1 ລ້ານເດີ ເອົາໄວ້ຊື້ສະບູສາມັນຂອງເຈົ້າຫັ້ນແຫຼະເນາະ ຢາຊາຜົງຊາຜົວ ໂສ້ງເສື້ອ ແລະໃສ່ເນາະ ເພາະວ່າມັນບໍ່ໄດ້ຢູ່ມື້ສອງມື້ເດ້ພີ່ນ້ອງເນາະ ມັນຢູ່ເປັນອາທິດອາທິດພຸ້ນແຫຼະ ເປັນເດືອນວ່າຊັ້ນເນາະ ກະຂຶ້ນຢູ່ນຳເພິ່ນເບິດ ເພິ່ນວ່າໃນວົງເງິນນີ້ເນາະ ຢູ່ກິນນຳເພິ່ນວ່າຊັ້ນຊະເນາະ ພີ່ນ້ອງເອີຍ. ທາງບ່າວບຸນວັນປ່າເພິ່ນພໍດີຈ່າຍເບິດເລີຍເນາະ 6 ລ້ານ ພີ່ນ້ອງ ທາງບ່າວຈັນ 5 ລ້ານ ທາງບ່າວຊຽງ 5 ລ້ານ 5 ລ້ານ ລວມເປັນ 16 ເນາະ ເອົາໃຫ້ເຈົ້າ 1 ລ້ານເດີ. ຄັນຊິເວົ້າກໍບວກກັບຕົວນັ້ນກໍເປັນ 6 ລ້ານນັ້ນແຫຼະ 6 ລ້ານ ແລ້ວກໍຍັງເຫຼືອຕົວນີ້ເພື່ອ ແມ່ນ ຂ້ອຍຄືກັນແຫຼະ ຄ່າທາງເຮົາເນາະ ທັງໄປທັງມາເມື່ອກີ້ນີ້ແຫຼະ ແລ້ວດຽວຊິມື້ໄລ່ໃຫ້ແມ່ເພິ່ນຟັງຕ່າງຫາກ ຊີ້ແຈງອີກເທື່ອໜຶ່ງ ແຕ່ວ່າຍອດລວມຄ່າມັດຈຳຕົວນີ້ນັ້ນ 5 ລ້ານ. ແມ່ນ. ວົງເງິນທີ່ຍອດ 15 ລ້ານ ມັດຈຳເນາະ ຮຽບຮ້ອຍເນາະ. ໂດຍ ໂດຍ ໂດຍ. ແລ້ວສາມີແຕ່ວ່າໃຫ້ທາງອ້າຍເພິ່ນຮັບເອົານີ້ບໍ່? ແມ່ເພິ່ນເປັນຫ່ວງ. ໄດ້ ໄດ້ ອ້າຍ ໄດ້ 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 ດຽວພວກເຮົາຊິເຂົ້າໄປແຈ້ງທາງແມ່ນ້ອງເພິ່ນອີກແລ້ວກັນເນາະ. ບໍ່ທັນມື້ນີ້ກໍໄດ້. ໂດຍ ໂດຍ. ແລ້ວມື້ນີ້ ເປັນຫຍັງດອກ ແຕ່ວ່າຢ້ານເປັນຫ່ວງ ຢ້ານເມຍເປັນຫ່ວງລູກ ນັ້ນແຫຼະ ທຳອົກທຳໃຈໃຫ້ເຈົ້າກໍເດີ. ເອົາ ເນາະ ສູ້ໆ ໄດ້ເດີ ສອງສາມມື້ ມື້ຜ່າຕັດກໍຈັ່ງ ສູ້ໆ ວ່າກັນເນາະ. ເບິ່ງລູກນີ້ແຫຼະເນາະ ຢ່າປະເພິ່ນເດີ ຍາມຫຼັບຍາມນອນ ຍາມຢູ່ຍາມກິນນະ ເບິ່ງ ເຮົາໄຫ້ແລ້ວ ໄຫ້ແລ້ວຕາມເບິ່ງເນາະ. ເອົາໃຫ້ອັນອ້າຍເພິ່ນຂຶ້ນໄປເດີ ຈັ່ງລົງມາເອົາເງິນສົດນຳລາວເດີ ຈັ່ງລົງມາເອົາເງິນ. ແມ່ນ ຈັ່ງບັດ ຫຼືວ່າຈັ່ງໃດ ເພາະວ່າລາວກໍຊິໄປນຳເຮົາຄືກັນເດ້. ເຮົາຊິໄປນຳເຮົາກັນ. ໄດ້ແລ້ວບໍ່? ໄດ້ແລ້ວບໍ່ 1 ລ້ານ? ເອົາມາໃຫ້ລາວກ່ອນກໍໄດ້. ໂຕທີ່ວ່າ 1 ລ້ານ ເອົາມາໃຫ້ລາວກ່ອນກໍໄດ້. ໂດຍ ຈັກໜ້ອຍໃຫ້ ເພາະວ່າເຮົາຕ້ອງເຂົ້າໄປເອົາເງິນຢູ່ຫໍພັກຂອງເຂົາໄດ້ນີ້ ເພາະວ່າໂຕນີ້ເຂົາໂອນເງິນໂຕນີ້. ຫຼືວ່າບໍ່ແລ້ວຈະໃຫ້ລາວລົງມາເອົາຢູ່ນີ້ກ່ອນໄດ້ບໍ່? ໄດ້ເນາະ ໄດ້ ເດີອ້າຍເດີ ມາເອົາຢູ່ໜ້າເຄົາເຕີ. ເຈົ້າຝາກໄວ້ນຳໃຜກໍໄດ້ເດີ. ເຮົາຊິຂຶ້ນໄປໃຫ້ເຂົາເອງ ວ່າມື້ອື່ນເຂົາຊິມາອີກຢູ່. ອໍ ໂອເຄ ໂອເຄ ສະບາຍ. ເວົ້າງ່າຍ ມື້ອື່ນເພິ່ນຊິມາໃຫ້ ມື້ອື່ນຈະມາເອົາຊະເນາະ. ລູກລາວໄຫ້ແລ້ວ. ລູກລາວໄຫ້ ໄຫ້ເມື່ອກີ້ກໍໄຫ້. ໂອເຄ ໂອເຄ ດຽວເຮົາຈະເອົາຂຶ້ນໄປໃຫ້. ໂດຍ ໂດຍ. ເອົາຝາກກັນໜ້ອຍໜຶ່ງ ຝາກຂອບມຸກຂອບໃຈທາງແມ່ພໍ່ໃຈດີເພິ່ນໃນພຸ້ນຊ່ອຍນີ້ແຫຼະເນາະ ທາງອາຈານນີ້ແມ່ວັນສຸລິເພັດເດີ ໂດຍ ກັບເອື້ອຍເມລີເນາະ. ແມ່ເຖົ້າໃຈດີເນາະ ໂດຍ ກັບບ່າວຈັນແດ່ ໂດຍ ກັບບ່າວບຸນ ກັບບ່າວຊຽງ ບ່າວຊຽງເນາະ ຢູ່ດີມີແຮງເດີ ໄປຕະຫຼອດປອດໄພ ໄປຮອດຈອດເທິງຮອດເຮືອນເດີ. ກະເນາະ ຄືອ້າຍກໍເປັນຫ່ວງຄືກັນນີ້ແຫຼະ ຮັກແພງກັນນີ້ແຫຼະ. ໂດຍ ໂດຍ. ເອົາ ຂອບໃຈ ເນາະ ຂອບໃຈເດີເນາະ ພີ່ນ້ອງເນາະ ເອົາສູ້ໆເອີຍ ເດີເນາະ ຂຶ້ນໄປເບິ່ງລູກຊະ. ນັ້ນແຫຼະ ດຽວພວກເຮົາເຄຍເອງທາງນີ້ນະເນາະ. ໂອ້ຍ ເຂົາຍັງໂທນີ້ແຫຼະ ເຂົາຍັງອັນນັ້ນ ເຂົາບອກວ່າຈະໄປກັບເຮົາ ແບບວ່າເຂົາຊິພາເຮົາໄປບ້ານພັກເລີຍ ສ່ວນເຮົາ ຫຼັງຈາກເຮົາໂອນເງິນແລ້ວປຶບເນາະ. ໄປ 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 ເດີນທາງເນາະ ເດີນທາງກັບ ມືດອັນນີ້ເນາະ. ຊິໄດ້ໄປສົ່ງອ້າຍເພິ່ນຢູ່ຫໍພັກກ່ອນ ອ້າຍເພິ່ນວ່າຕ້ອງໄດ້ເອົາໄປລົດເຮົາໄປກ່ອນ. ໂອ້ ພີ່ນ້ອງເນາະ ໜ້າມືດແທ້ນີ້. ໄປເນາະ ມີແຕ່ວ່າບໍ່ໄດ້ນອນພີ່ນ້ອງເອີຍເນາະ ໃຊ້ບຳລຸງຮ່າງກາຍທັງບັກຫຼ້າເພິ່ນ 2 ເຖິງ 3 ມື້ ຈັ່ງຊິຜ່າຕັດໄດ້. ຫຼັງຈາກຜ່າຕັດແລ້ວກໍຊິຢູ່ເອົາອີກຊິ້ນສ່ວນໜຶ່ງໄປກວດ ແລ້ວກໍລໍຜົນກວດອີກ ຖືວ່າໃຊ້ເວລານານເນາະພີ່ນ້ອງເນາະ. ກໍເລີຍເຮົາຊິພາກັນກັບກ່ອນເນາະພີ່ນ້ອງ ມື້ຜ່າຕັດຈັ່ງວ່າຈັ່ງຄຸຍນຳກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ກໍເລີຍວ່າເງິນມັດຈຳ 15 ລ້ານກີບເນາະ ແຕ່ວ່າລວມເບິດນະ 16 ລ້ານກີບ ເອົາໄວ້ໃຫ້ທາງພໍ່ລາວໃຊ້ນຳອີກ 1 ລ້ານນະພີ່ນ້ອງເນາະ. ເປັນເງິນຫຼົງເຮົາກໍປະມານ 17 ລ້ານ 8 ແສນກີບເນາະພີ່ນ້ອງເນາະ. ທາງບໍ່ຊຽງກະມີຍອດລວມຄ່າສົມທົບນີ້ກະ 5 ລ້ານກີບເນາະ ກະໂອນໃຫ້ທາງບໍ່ຈັນແລ້ວພີ່ນ້ອງເນາະ. ໂດຍ ແລ້ວກະອີກ 1 ລ້ານກີບ ກະອັນທີ່ວ່າເຮົາຈ່າຍຄລິບກ່ອນທີ່ໜ້ານີ້ 500,000 ປາຍພີ່ນ້ອງເນາະ ແລ້ວກະບວກຄ່າເດີນທາງເນາະພີ່ນ້ອງເນາະ ຄ່າປ້ຳບັດປ້ຳເບີ ທາງເຈົ້າໜ້າທີ່ເພິ່ນ ຄ່າທາງດ່ວນນຳແດ່ເນາະພີ່ນ້ອງເນາະ. ເທົ່າກັບອອກມື້ນີ້ກະ ບໍ່ແມ່ນພີ່ນ້ອງ 6 ລ້ານກີບເນາະ ເຫຼືອເງິນນຳບໍ່ຊຽງນີ້ເຫຼືອຢູ່ 5 ລ້ານກີບໃນຕອນນີ້ເນາະພີ່ນ້ອງເນາະ ທີ່ຍອດສົມທົບຄ່າຮັກສາທາງນ້ອງເຜິ້ງເນາະພີ່ນ້ອງເນາະ. ໂດຍ ກະມີແຕ່ວ່າດຽວຂໍອະນຸຍາດກ່ອນເນາະພີ່ນ້ອງເອີຍ ເມືອບ້ານເມືອຮອດຊ່ອງ ດຽວບໍ່ຊຽງຊິຊີ້ແຈງ ແຈ້ງພີ່ແຈ້ງນ້ອງນຳກັນອີກເທື່ອໜຶ່ງ ເພາະວ່າເຮົາຊິໄດ້ເດີນທາງແລ້ວພີ່ນ້ອງເອີຍເນາະ. ເອົາ ບາຍບາຍເດີພີ່ນ້ອງເດີ ຢູ່ດີມີແຮງ ໄປແລ້ວເນາະ. ໄປ ໄປເນາະ. ນີ້ເພິ່ນກໍມາແຕ່ວິລະເນາະ ມາແຕ່ວິລະ ໄປ ໄປ ຂຶ້ນໄປ. ໃກ້ ໃກ້ທີ່ທາງຫຼັງ ໄປເນາະ ເດີນທາງກັນເດີພີ່ນ້ອງເດີ.